ມື້ນີ້ຈອຍກະຊິມາຣີວິວຜັດຜັກກູດນ້ຳມັນຫອຍໃຫ້ທຸກຄົນເບິ່ງຄືເກົ່າເດີ. ໂດນໆແລ້ວຈອຍບໍ່ໄດ້ໄປຫາເກັບຜັກກູດມາຜັດນ້ຳມັນຫອຍໃຫ້ທຸກຄົນເບິ່ງ. ຕັ້ງແຕ່ຕອນທີ່ຈອຍຖ່າຍແມ່ນຕອນຫຼ້າສຸດໜ້າຈະເປັນຕອນຊ່ວງທີ່ເຂົ້າກຳລັງຈະອອກຮວງ ຈົນຕອນເດືອນ 8 ເດືອນ 9 ພຸ້ນນະທຸກຄົນ, ເດືອນ 9 ພຸ້ນທີ່ຈອຍຖ່າຍ, ຈົນວ່າຕອນນີ້ກໍເຂົ້າມາເປັນເດືອນ 12 ເປັນເດືອນທັນວາ ເດືອນສຸດທ້າຍຂອງປີແລ້ວ ຍັງບໍ່ເຄີຍຖ່າຍຜັດຜັກກູດນ້ຳມັນຫອຍໃຫ້ເບິ່ງ. ມື້ນີ້ກໍຄືມາຖ່າຍຜັດຜັກກູດນ້ຳມັນຫອຍໃຫ້ທຸກຄົນເບິ່ງ, ແຕ່ການຖ່າຍຄັ້ງນີ້ກໍຊິບໍ່ຄືເກົ່າ ແບບແປກໃໝ່ ແບບໄປເລື້ອຍໆ. ແລ້ວເປັນຈັ່ງໃດກໍກຽມໄປຮັບຊົມຄລິບເຕັມກັນເລີຍເດີທຸກຄົນ. ວ່າແລ້ວກໍໄປເບິ່ງຄລິບຍາວກັນເລີຍເດີ ວ່າເຮັດຈັ່ງໃດ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວຜັດຜັກກູດນ້ຳມັນຫອຍໃຫ້ທຸກຄົນເບິ່ງເດີ. ຢ່າງແລກເລີຍຈອຍກໍຕ້ອງອອກຈາກຖຽງນາກ່ອນ ເພື່ອໄປຫາເກັບຜັກກູດຢູ່ໃນລຽບໄຮ່ລຽບນາ ຢູ່ລຽບທົ່ງໄຮ່ທົ່ງນາ ຢູ່ລຽບແມ່ນ້ຳລຳທານ ຢູ່ໃນອ້ອມນາເຮົາເດີທຸກຄົນ. ຍາມນີ້ຜັກກູດກຳລັງປົ່ງໂຄດງາມເລີຍ ເພາະວ່າຜັກກູດທີ່ເຮົາ ນັ້ນ ຍາມນີ້ມັນແບບ ຊ່ວງແລ້ວມັນບໍ່ຄ່ອຍປົ່ງ, ຊ່ວງນີ້ປ່ອຍໂຕຄວາຍມາຢູ່ໃນທົ່ງນາ ໂຕຄວາຍໄປເລາະກັດຕົ້ນ ມັນກໍເລີຍເຮັດໃຫ້ມັນຕ້ອງປົ່ງໃໝ່. ຜັກກູດນີ້ຄືຄັນເຮົາບໍ່ຕັດ ມັນກໍຄືຈະບໍ່ປົ່ງເດີທຸກຄົນ, ເພາະສະນັ້ນເຮົາຈະຕ້ອງຕັດຕ້ອງເດັດມັນຕະຫຼອດ ມັນຈັ່ງຈະໄດ້ປົ່ງ. ເຮົາເກັບບ່ອນນີ້ກໍໄປບ່ອນໜ້າ ເກັບບ່ອນໜ້າກໍໄປບ່ອນເນີ ເລື້ອຍໆ ຜ່ານທົ່ງໄຮ່ທົ່ງນາແບບນີ້ແຫຼະ. ບັນຍາກາດຕອນເຊົ້າຄືດີແຮງທຸກຄົນ. ຕໍ່ມາກໍເລາະຫາເກັບຕາມແມ່ນ້ຳລຳທານ ລຽບຫ້ວຍລຽບຮ່ອງອີ່ຫຍັງແບບນີ້ນະທຸກຄົນ. ຜັກກູດໂຄດງາມເລີຍ, ແຕ່ລະຍອດກໍຄືຍອດໃຫຍ່ແຮງ, ແບບວ່າບາງຍອດກໍແບບຍັງບໍ່ທັນໃຫຍ່ ເພາະວ່າມັນກຳລັງງາມນະຊ່ວງນີ້. ຊ່ວງແລ້ວນີ້ຈອຍບໍ່ຄ່ອຍໄດ້ເກັບ ເພາະວ່າມັນຍັງບໍ່ທັນປົ່ງ, ເຮົາບໍ່ໄດ້ຕັດຕົ້ນມັນ. ຊ່ວງນີ້ຈອຍມາຕັດຕົ້ນມັນເພື່ອໃຫ້ມັນປົ່ງທຸກຄົນ. ຕັດຕົ້ນມັນປະໄວ້ປະມານ 1 ເດືອນ ເບິ່ງວ່າ ເອົາ ມັນປົ່ງອອກມາງາມໆ ແບບວ່າມາໃໝ່ແຖວນີ້ ມັນຈອຍເຄີຍຕັດຕົ້ນມັນແລ້ວເດີ ຊະມັນປົ່ງໃໝ່ເດ້ ໂຄດງາມເລີຍ. ເຮົາກໍຊິເກັບໄປເລື້ອຍໆ ຈົນກວ່າເຮົາຊິພໍເດີທຸກຄົນ. ເຮົາກໍເກັບໄປເລື້ອຍໆ ຈົນກວ່າເຮົາຊິພໍ ແລ້ວກໍໄປເກັບຕໍ່ໄປເລື້ອຍໆ ແບບນີ້ນະ. ຜັກກູດໂຄດງາມເລີຍ, ເກັບຕາມແມ່ນ້ຳລຳທານ. ຄັນເຮົາບໍ່ຕັດຕົ້ນມັນ ມັນກໍຄືຈະບໍ່ປົ່ງເລີຍ, ເຮົາຕັດຕົ້ນແລ້ວມັນກໍປົ່ງຕະຫຼອດແບບນີ້ນະ. ຄືໂຄດງາມ. ອັນນີ້ຄືຈະເປັນຜັກກູດທີ່ເຮົາບໍ່ໄດ້ປູກເດີທຸກຄົນ, ມັນຫາກອອກຈາກແມ່ນ້ຳລຳທານ ອອກຈາກລຽບຫ້ວຍລຽບນາອີ່ຫຍັງແບບນີ້ ໂຄດມີຫຼາຍຢູ່ບ້ານຈອຍ. ສ່ວນຫຼາຍຜັກແຕ່ລະຊະນິດຢູ່ບ້ານເຮົາບໍ່ຄ່ອຍໄດ້ປູກເດີທຸກຄົນ, ມັນຫາກິນຕາມປ່າຕາມພູເຂົາແບບນີ້. ອັນນີ້ກໍຄືຈະເປັນແບບວ່າມາຫາເກັບລຽບນ້ຳເດີທຸກຄົນ. ກວ່າຊິໄດ້ແຕ່ລະຊັອດນີ້ຕ້ອງໃຊ້ເວລາໂຄດດົນ ກວ່າຊິໄດ້ແຕ່ລະຄລິບນີ້ ເພາະວ່າຖ່າຍໂຄດຫຼາຍຊັອດກວ່າຈະໄດ້ໜຶ່ງຄລິບ. ສຳລັບຜູ້ໃດທີ່ມັກເບິ່ງກໍຂອບໃຈຫຼາຍໆທີ່ມັກເບິ່ງຄລິບເຮົາ. ຕໍ່ມາເຮົາເກັບເອົາຜັກກູດມາແລ້ວ ເຮົາກໍຕ້ອງມາຊ້ອມທຸກຄົນ, ເຮົາຕ້ອງເດັດເອົາ ເຮົາຊິຜັດ ແຕ່ຈອຍກໍຊິບໍ່ເອົາໝົດ ແຕ່ຈອຍກໍຊິເອົາເທົ່າທີ່ເຮົາຈະພໍກິນ ເພາະວ່າເຮັດກິນຄົນດຽວ ບໍ່ໄດ້ກິນຫຼາຍຄົນເດ້. ປົກກະຕິກໍເຮັດກິນຄົນດຽວຢູ່ແລ້ວ. ຫຼາຍຄົນກໍຖາມວ່າ ຈອຍຢູ່ເຮືອນນຳຜູ້ໃດ ເປັນຫຍັງເຫັນແຕ່ຖ່າຍຄລິບກິນເຂົ້າຄົນດຽວຕະຫຼອດ? ກໍຄືຢູ່ນຳຫຼາຍຄົນຢູ່ ຈະມີພໍ່ມີແມ່ ມີອ້າຍເອື້ອຍນ້ອງ ແລ້ວກໍມີພໍ່ເຖົ້າແມ່ເຖົ້າຢູ່ ແຕ່ວ່າເຮົາບໍ່ໄດ້ກິນເຂົ້ານຳຫຼາຍຄົນ ເພາະວ່າຄົນອື່ນລະເຂົາເຈົ້າແບບເປັນຄົນຂີ້ອາຍ ບໍ່ມັກອອກກ້ອງ. ຈອຍເປັນຄົນມັກອອກກ້ອງຖ່າຍຄລິບ ຈອຍກໍເລີຍຕ້ອງຖ່າຍຄົນດຽວ. ຕໍ່ມາກໍຕຳເຄື່ອງປຸງເລີຍທຸກຄົນ, ກໍຊິໃສ່ຂີງ ໃສ່ໝາກເຜັດ ແລ້ວກໍໃສ່ແປ້ງນົວ ເກືອໜ້ອຍໜຶ່ງ ແລ້ວກໍຊິໃສ່ແມ່ນນ້ຳຕານເດີ ເພື່ອເພີ່ມຄວາມຫວານຂອງມັນ. ເຄື່ອງປຸງເຮົາກໍຄືແລ້ວແລ້ວ. ຕໍ່ມາກໍຄືເອົາຜັກຫອມບົວໃສ່ນຳທຸກຄົນ ເພາະວ່າຜັກຫອມບົວຊ່ວງນີ້ບໍ່ມີອັນຫົວເດີ ຕ້ອງເອົາໃບມັນໃສ່ເອົາ ເພາະວ່າຫົວມັນເຮົາປູກໝົດແລ້ວ. ຍາມນີ້ກິນແມ່ນຜັກບົວທີ່ເອົາມາຈາກສວນ ກໍຄືກິນໃບມັນຈັ່ງຊີ້ເອົາທຸກຄົນ ຜັກບົວອ່ອນ. ຕໍ່ມາກໍຕຳແລ້ວ ແລ້ວກໍກຽມເອົາໝໍ້ມາຄ້າງເລີຍ ກຽມຊິຜັດຜັກກູດນ້ຳມັນຫອຍ. ແຕ່ຢ່າງແລກເລີຍກໍຕ້ອງຄ້າງນ້ຳໃຫ້ມັນເດືອດ ເພື່ອເຮົາຊິລວກຜັກກູດກ່ອນທຸກຄົນ ເພາະວ່າແຕ່ກ່ອນຈອຍມັນຈະບໍ່ລວກເລີຍ ຈອຍຈະເອົາໃສ່ເລີຍ ມັນກໍຄືເຫິງເປື່ອຍແຮງ. ເພາະສະນັ້ນຈອຍເຮັດແບບວິທີໃໝ່ລອງເບິ່ງ ກໍຄືເອົາຜັກກູດມາລວກກ່ອນ ລວກກ່ອນເຮົາຊິໄປຜັດເດ້ທຸກຄົນ. ເຮົາກໍຕ້ອງລວກນ້ຳຮ້ອນ ນ້ຳທີ່ເຮົາຕົ້ມໃຫ້ມັນເດືອດ ແລ້ວຈັ່ງໄປລວກເດ້ທຸກຄົນ. ເຮົາລວກເພື່ອໃບຜັກກູດມັນເປັນສີດຳ ສີໝາດອີ່ຫຍັງແບບນີ້ ເຮົາກໍຕ້ອງມາລວກກ່ອນ ຜັກກູດມັນຈັ່ງຈະໄດ້ຂຽວງາມເວລາເຮົາຜັດເດ້ທຸກຄົນ. ເຮົາກໍຕ້ອງມາລວກແບບນີ້ ຫຼັງຈາກລວກແລ້ວມັນສຸກພໍແລ້ວ ເຮົາກໍຕໍ່ມາເອົາໃສ່ນ້ຳເຢັນອີກເທື່ອໜຶ່ງ ເພື່ອໃຫ້ຜັກກູດມັນຂຽວທຸກຄົນ. ເອົາໃສ່ນ້ຳເຢັນເດີ. ຕໍ່ມາກໍເອົາໝໍ້ລົງເລີຍທຸກຄົນ. ຜັດຜັກກູດນ້ຳມັນຫອຍ ກໍເອົານ້ຳມັນໃສ່ກ່ອນ ນ້ຳມັນໃສ່ໂດນສັກພັກໜຶ່ງ ນ້ຳມັນມັນເດືອດແລ້ວ ຕໍ່ມາກໍເອົາຜັກຫອມທີ່ເຮົາຕຳມາໃສ່ເລີຍທຸກຄົນ. ເອົາເຄື່ອງຫອມທີ່ເຮົາຕຳມາໃສ່ ແລ້ວກໍຕໍ່ມາເອົາຜັກກູດໃສ່ເລີຍ. ຜັກກູດໃສ່ແລ້ວກໍພະຍາຍາມຄົນໃຫ້ມັນເຂົ້າກັນທຸກຄົນ ແລ້ວກໍໃຫ້ຜັກກູດມັນເປື່ອຍນູ້ນນີ້ນັ້ນແຫຼະ. ຜັກກູດໃສ່ແລ້ວກໍພະຍາຍາມຄົນໄປເລື້ອຍໆ ຈົນກວ່າຜັກກູດມັນຈະແບບວ່າເຂົ້າກັບເອືອດເຂົ້າເກືອອີ່ຫຍັງແບບນີ້ ແລ້ວກໍປະໄວ້ຈົນກວ່າມັນຈະເລີ່ມແບບວ່າສຸກນະທຸກຄົນ. ເຮົາກໍຕ້ອງເອົາຝາໝໍ້ປິດໄວ້ເພື່ອໃຫ້ມັນສຸກໄວ ໃຫ້ມັນເປື່ອຍໄວ ເພາະວ່າເຮົາລວກມັນຍັງບໍ່ທັນເປື່ອຍເດີ ເຮົາລວກໄວ້ເປື່ອຍ. ຕໍ່ມາເຮົາກໍເອົາອັນນ້ຳມັນຫອຍໃສ່ເລີຍ. ອັນນີ້ກໍຄືຈະເປັນນ້ຳມັນຫອຍເດີທຸກຄົນ. ນ້ຳມັນຫອຍໃສ່ເຂົ້າໄປ ແລ້ວກໍພະຍາຍາມຄົນ ຄົນ ເຂົ້າໄປໃຫ້ມັນເຂົ້າກັນ. ອັນນີ້ແຫຼະເຂົາຈັ່ງວ່າຜັດຜັກກູດນ້ຳມັນຫອຍ ຖ້າຂາດນ້ຳມັນຫອຍກໍຄືບໍ່ແຊບ ເພາະສະນັ້ນເຮົາຕ້ອງໃສ່ນ້ຳມັນຫອຍ ແລ້ວກໍໃສ່ນ້ຳຕານນຳ ເຮົາບໍ່ໃສ່ນ້ຳຕານກໍບໍ່ແຊບ. ທຸກຄົນ ຕອນແລກເຮົາບໍ່ໃສ່ນ້ຳ ບັດວ່າພໍມັນສຸກມາເບິ່ງນ້ຳຄືເຕັມເລີຍ. ຕອນແລກເຮົາບໍ່ໄດ້ໃສ່ນ້ຳນະ ບັດມັນສຸກມານ້ຳໂຄດຫຼາຍ ແລ້ວຈອຍກໍໄດ້ເອົານ້ຳມັນອອກແລ້ວ ເພາະມັນຫຼາຍໂພດທຸກຄົນ. ຕໍ່ມາກໍຄືບໍ່ຕ້ອງປົງເລີຍທຸກຄົນ ເອົາຕັກໃສ່ຖ້ວຍກິນເລີຍ. ປົງມາມັນຕັກຍາກ ມັນອີກຢ່າງໄຟມັນກໍບໍ່ແຈ້ງ ເພາະສະນັ້ນເຮົາກໍເລີຍແບບວ່າຖ່າຍບໍ່ໃຫ້ມັນແຈ້ງ ຕັກຢູ່ໃນເຕົາໄຟເລີຍ. ຕໍ່ມາກໍກິນເຂົ້າເລີຍທຸກຄົນ ມາເດີກິນເຂົ້ານຳກັນ ເຮັດເອງກິນເອງ ແຊບບໍ່ແຊບກໍຄືແຊບ ຜັດຜັກກູດນ້ຳມັນຫອຍເດີ. ເພາະວ່າເຮົາມັກແນວໃດເຮັດແນວນັ້ນ ມັນກໍຄືແຊບທຸກຄົນ ຈະບໍ່ມີເຄັມບໍ່ມີຈາງຫຍັງ ເພາະວ່າເຮົາມັກແນວນີ້ນະ. ຄັນວ່າຄົນມັກກິນຂອງດີແບບຫຼູໆແພງໆ ມາເຫັນແບບນີ້ກໍຊິວ່າ ເອີ ບໍ່ເປັນຕາກິນ ແຕ່ວ່າຄົນທີ່ເຄີຍເກີດກິນຢູ່ບ້ານນອກຕັ້ງແຕ່ນ້ອຍຈົນໃຫຍ່ມາ ກໍຊິບອກວ່າແຊບ. ຄືສຳລັບຈອຍເອງກໍຄືແຊບ ເພາະວ່າເຮົາເຄີຍກິນແບບນີ້ຕັ້ງແຕ່ນ້ອຍຈົນໃຫຍ່ນະທຸກຄົນ ຖືວ່າແຊບແຮງ. ແລ້ວຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ລາກັນໄປ ບາຍບາຍ.